ວັດປ່າຮອຍພະບາດເປັນວັດໜຶ່ງ ຕັ້ງຢູ່ບ້ານລ່ອງຍາ ເມືອງໄຊ ແຂວງອຸດົມໄຊ, ຫ່າງຈາກເທດສະບານແຂວງໄປທາງທິດຕາເວັນອອກປະມານ 25 ກິໂລແມັດ ແລະ ຕັ້ງຢູ່ຫ່າງຈາກບ້ານລ່ອງຍາປະມານ 100 ກວ່າແມັດ, ເປັນສະຖານທີ່ສັກສິດ ແລະ ສັດທາຂອງຊາວພຸດທັງຫຼາຍ. ວັດປ່າຮອຍພະບາດມີປະຫວັດຄວາມເປັນມາຍາວນານ, ຕາມການເລົ່າຂານຂອງຄົນແຕ່ລະຍຸກແຕ່ລະສະໄໝສືບຕໍ່ກັນມາວ່າ ໃນຊຸມປີ 1915 ຫາປີ 1926 ໄດ້ມີການປະຕິບັດທຳທາງພຸດທະສາສະໜາຢູ່ວັດບ້ານລ່ອງຍາ. ໃນນັ້ນ ເຖົ້າແກ່ທັງຫຼາຍໄດ້ແຕ່ງຕັ້ງກັນເມືອນິມົນພະພິກຂຸສົງຢູ່ເມືອງຊາງຢອງຈາກປະເທດຈີນ ມາເຂົ້າກຳທີ່ວັດລ່ອງຍາ. ໃນຂະນະດຽວກັນ ສາທຸຊາງຢອງກໍໄດ້ເອົາທຳພະບາດລຽບໂລກມາເທດ, ເຊິ່ງຕາມຄຳພີຂອງທຳພະບາດລຽບໂລກໄດ້ກ່າວວ່າ ຢູ່ໃນໂລກມີຮອຍພະບາດຈຳນວນ 3,415,000 ຮອຍ. ໃນນັ້ນ ຢູ່ຫ້ວຍແຮ່ປອງນ້ຳກໍມີໜຶ່ງຮອຍ, ຮອຍຕີນເສນາສອງຮອຍ. ໃນເມື່ອສາທຸເທດສະໜາສຸດແລ້ວ, ສາທຸກໍໄດ້ຄົ້ນຄວ້ານຳເຖົ້າແກ່ພາຍໃນບ້ານ ແຕ່ງຕັ້ງກັນຊອກຫາຮອຍຕີນພະບາດຢູ່ປາກຫ້ວຍແຮ່, ຈຸດທີ່ປອງໃສ່ນ້ຳກໍ. ເມື່ອໄປຮອດບ່ອນປ່າດົງດົກໜາ, ປ່າໄມ້ໃຫຍ່, ບ່ອນທີ່ຝູງຊ້າງເຄີຍມາກາບໄຫວ້ໃນເມື່ອກ່ອນ, ໄດ້ພົບເຫັນກ້ອນຫີນກ້ອນໜຶ່ງ ຍາວປະມານ 1.5 ແມັດ, ກວ້າງປະມານ 80 ຊັງຕີແມັດ, ສູງປະມານ 50 ຊັງຕີແມັດ, ມີສີດຳເຫຼື້ອມ ລິ່ງໄປທາງທິດຕາເວັນຕົກ, ມີແຕ່ສົ້ນຕີນ ບໍ່ມີນິ້ວ. ຢູ່ໃນວົງສົ້ນຕີນມີສີ່ຮອຍສົ້ນຕີນດ້ວຍກັນ. ເວລາໄປພົບເຫັນປາກົດວ່າເປັນໜ້າອັດສະຈັນ ແລະ ມີຄວາມພິດສະດານ ເພາະວ່າກ້ອນຫີນທີ່ມີຮອຍສົ້ນຕີນຢູ່ນັ້ນ ບໍ່ມີສັດໂຕໃດມາຮຸກສີ, ໃບໄມ້ໃບໜຶ່ງກໍບໍ່ຕົກມາໃສ່ຮອຍຕີນພະບາດແມ່ນແຕ່ໃບດຽວ. ໃນເມື່ອເຫັນກ້ອນຫີນແປກປະຫຼາດແນວນັ້ນ, ສາທຸຈຶ່ງເວົ້ານຳເຖົ້າແກ່ທຸກຄົນທີ່ໄດ້ມາຮູ້ມາເຫັນວ່າ ນີ້ແລ້ວແມ່ນຮອຍຕີນພະບາດ. ສາທຸຈຶ່ງໄດ້ບອກກ່າວໃຫ້ເຖົ້າແກ່ທັງຫຼາຍ ແລະ ຊາວບ້ານວ່າ ໃຫ້ພາກັນປົກປັກຮັກສາ, ຖ້າບຸກຄົນໃດມີສັດທາຢາກມາສ້າງມາສາ ໃຫ້ນົບຄົບຢຳເມດຕາ ພາວະນາຈຳສິນ, ຕັ້ງຫໍໂຮງສ້າງກວມຮອຍພະບາດນີ້ໄວ້, ແຕ່ຫ້າມບໍ່ໃຫ້ງັດແງະ, ບໍ່ໃຫ້ພິກ, ບໍ່ໃຫ້ປີ້ນ ແມ່ນແຕ່ເສັ້ນຜົມຜ້າແປດ, ເຊິ່ງມັນຈະເກີດອຸບັດຕິເຫດໂກລາຫົນ, ແພ້ບ້ານແພ້ເມືອງ, ຄົນຈະລົ້ມຈະຕາຍ, ໂດຍສະເພາະແມ່ນຊາວບ້ານລ່ອງຍາ. ເມື່ອຄົ້ນພົບຮອຍຕີນພະບາດເຫັນແລ້ວ, ສາທຸຍັງນຳພາເຖົ້າແກ່ຊອກຫາຮ່ອງຮອຍຕີນເສນາທັງສອງຮອຍທີ່ໄດ້ກ່າວໄວ້ໃນທຳພະບາດລຽບໂລກ. ໃນທີ່ສຸດ, ສາທຸ ແລະ ເຖົ້າແກ່ກໍໄດ້ຄົ້ນພົບຮອຍຕີນເສນາທັງສອງ. ຮອຍທີໜຶ່ງຢູ່ທິດຕາເວັນຕົກສຽງໃຕ້ຂອງບ້ານລ່ອງຍາ ແລະ ຮອຍທີສອງຢູ່ທິດຕາເວັນອອກສຽງໃຕ້ ຫ່າງຈາກຮອຍພະບາດ 200 ແມັດ. ຈາກນັ້ນເຖົ້າແກ່ພ້ອມດ້ວຍຊາວບ້ານຈຶ່ງພາກັນໄປຕັ້ງຕູບນ້ອຍກວມຮອຍຕີນພະບາດ, ພ້ອມທັງໄດ້ນຳເອົາເຕົ້າດິນເມືອວາງໄວ້. ເມື່ອຮອດມື້ປີໃໝ່ ເຂົ້າພັນສາ ອອກພັນສາ ຈຶ່ງພາກັນເມືອແຈກເມືອທານຕາມຮີດຄອງປະເພນີ. ສຽງຊ່າລືໄປທຸກສາລະທິດ ວ່າຢູ່ບ້ານລ່ອງຍາ ເມືອງໄຊ ແຂວງອຸດົມໄຊ ກໍມີຮອຍພະບາດ, ໄດ້ມີຜູ້ໃຈບຸນທັງຫຼາຍມາທຳບຸນ, ພ້ອມທັງໄດ້ນຳເອົາວັດຖຸປັດໄຈມາບູລະນະ. ຮອຍພະບາດຄ່ອຍໆໄດ້ຮັບການກໍ່ສ້າງ ແລະ ປະຕິສັງຂອນຄືນໃໝ່ ເຊັ່ນ ປັບປຸງເດີ່ນເຂດພະບາດໃຫ້ມີຄວາມສວຍງາມ ລາດພຽງຄືດັ່ງຄົນລຸ້ນກ່ອນໄດ້ສ້າງປະໄວ້ ໃຫ້ມີຄວາມສວຍສົດງົດງາມເປັນຕາເບິ່ງຕາຊົມ, ພ້ອມທັງໄດ້ນຳເອົາຮອຍຕີນເສນາ ກ້ຳຊ້າຍກ້ຳຂວາ ມາໄວ້ຄຽງຂ້າງຮອຍຕີນພະບາດ ພ້ອມນັ້ນກໍໄດ້ເອົາຮອຍຕີນສັດນານາຊະນິດມາຈັດສັນອ້ອມຮອຍຕີນພະບາດ ອັນໄດ້ກາຍເປັນສະຖານທີ່ເຄົາລົບບູຊາທີ່ສັກສິດຂອງຊາວພຸດທະສາສະນິກະຊົນທັງຫຼາຍ ຫຼັ່ງໄຫຼກັນມາສ້າງສາ, ມາເບິ່ງມາຊົມ ແລະ ສັກກາລະບູຊາ. ຊື່ສຽງຮຽງນາມຂອງຮອຍພະບາດໄດ້ແຜ່ຂະຫຍາຍໄປທຸກບ້ານນ້ອຍເມືອງໃຫຍ່, ຜູ້ມີຈິດໃຈສັດທາ, ໃຈບຸນຮູ້ຂ່າວຄາວກໍພາກັນແຜ່ເມດຕາພາວະນາບໍ່ຂາດຈົນເຖິງທຸກວັນນີ້. ປັດຈຸບັນ, ວັດປ່າຮອຍພະບາດໄດ້ເປັນທີ່ເພິ່ງທາງໃຈຂອງຊາວບ້ານລ້ອງຍາ, ກໍຄືຊາວພຸດທະສາສະໜາທັງຫຼາຍ, ທັງເປັນບ່ອນສຶກສາປະຕິບັດທຳ, ເຜີຍແຜ່ທຳມະ, ສູນຮວມນ້ຳໃຈ, ບ່ອນເຕົ້າໂຮມຄວາມສາມັກຄີຂອງປວງຊົນທ້ອງຖິ່ນ ແລະ ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳສຳຄັນຂອງແຂວງອຸດົມໄຊຕື່ມອີກ.